ນີ້ຄວາມເຊື່ອຂອງຄົນເຮົາ ຕອນທີ່ມີຊີວິດຢູ່ ເພິ່ນຄົງຈະເປັນພານນັກລ່າຂ້າສັດ ຕອນຕາຍໄປເຂົາກໍເອົານີ້ມາຖວາຍ ເອົາມາໃຫ້ ເອົາມາໃສ່ໂລງສົບ ໃຫ້ຖືໄປນຳພ້ອມ ເຂົາຄິດວ່າຊິຖືໄປໄດ້. ໝໍ້ນີ້ທີ່ເສຍຮັບໄດ້ກະໄປອຸທິດສ່ວນບຸນໃນວັດ ອຸທິດໃຫ້ແກ່ຜູ້ຕາຍ ເຖິງຈະໄດ້ຮັບ. ເປັນເປດປຸຖຸຊົນເຖິງຈະໄດ້ຮັບ ຖ້າເປັນງົວເປັນຄວາຍກໍຮັບບໍ່ໄດ້ ເປັນໝູເປັນໝາກໍຮັບບໍ່ໄດ້ ນອກຈາກເປັນເປດປຸຖຸຊົນເຖິງຈະຮັບສ່ວນບຸນໄດ້. ຕອນມີຊີວິດຢູ່ ຢ່າປະໝາດຫຼາຍ ຈົ່ງສ້າງຄຸນງາມຄວາມດີໄວ້ຫຼາຍໆ ເພາະວ່າເຮົາຕາຍໄປໃນພາຍພາກໜ້າ ຈະມີຮົ່ມບັງຫົວ ຈະມີທີ່ເພິ່ງພາອາໄສ. ຢ່າສູ່ປະໝາດເດີ ເກີດເປັນຄົນຊາດດຽວ ຫາກິນຊຸມຊາມຕາຍ ຢ່າໂລບມາກໂລພາຫຼາຍ ເພາະວ່າເຮົາຢູ່ໃນໂລກມະນຸດນີ້ບໍ່ເຫິງນັກ ຢູ່ພຽງອາຍຸບໍ່ຮອດ 100 ປີ ດຽວເຮົາກໍຕ້ອງຕາຍ. ມື້ນີ້ໄດ້ໝໍ້ໜຶ່ງໜ່ວຍ ໄດ້ປືນໜຶ່ງກະບອກ ແຕ່ວ່າປືນນີ້ຊິບໍ່ເອົາ ຊິສົ່ງເພິ່ນຄືນ ຊິເອົາແຕ່ໝໍ້. ຕອນທີ່ມີຊີວິດຢູ່ ຊິເຮັດຫຍັງກະເຮັດ ເຮັດຄຸນງາມຄວາມດີກະເຮັດ ດຽວຕາຍໄປແບບນີ້ ບໍ່ມີໂອກາດເດ້ ບໍ່ມີໂອກາດສ້າງຄຸນງາມຄວາມດີ. 100 ລ້ານປີຕ້ອງຈົມຢູ່ໃຕ້ມະຫາສະໝຸດ. ເຮົາຢູ່ໃນເມືອງມະນຸດແຄ່ 100 ປີ ແຕ່ເຮົາບໍ່ສ້າງຄຸນງາມຄວາມດີ ເຮົາກໍໝົດໂອກາດ. ສະນັ້ນຢ່າປະໝາດເດີ ຈົ່ງຮັກສາສິນ ບຳເພັນພຽນພາວະນາ. ສາທຸ ຈະເລີນພອນ.